ບແລ້ວ. ຕຳໃຫ້ມັນເຂົ້າໃຫຍ່ ແກງໜໍ່ໄມ້ທຸກຄົນ. ມາເດີ ກິນນຳກັນ ກໍກິນເອງເຮົານີ້ແຫຼະ. ມັນຄັກລະບໍ່ ຢືນເຮັດຂ້າງຢ່າງເລີຍ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວລາຄືເກົ່າ ສາວພູດາລາສາວລາວພີ່ນ້ອງ. ມື້ນີ້ຕອນເຊົ້າ ສາວລາຕື່ນແຕ່ເຊົ້າເນາະ. ມື້ນີ້ບໍ່ຄ່ອຍເຈັບຂາບໍ່ປານໃດ ແລ້ວກະພໍຢາກລຸກຢາກໄປຫັ້ນນະທຸກຄົນ. ຝົນກໍຕົກທຸກມື້ 4-5 ວັນແລ້ວເນາະ ຝົນລິນ. ງົວຄວາຍກໍບໍ່ໄດ້ອອກແຕ່ຄອກ ຈອງໄວ້ຢູ່ນີ້ເບິດມື້ເບິດເວັນເນາະ. ງົວກະຜູກໃຫ້ກິນເຟືອງ. ສາວລາຊິເອົາມັນໄປກິນໃບກ້າ ກ້າມັນເຫຼືອເນາະ. ບັນຍາກາດເຊົ້າໆ. ເອົ້າ ເອົ້າ ເຮີ້ຍ ເຮີ້ຍ. ແມ່ລາວຫຼົກໄວ້ ກ້າບໍ່ທັນເຕະເອົາ. ກິນ ກ້າເຂົ້າງັນຫັ້ນ ເຂົ້າຂໍຫົກມັນເຫຼືອ ເຂົ້າງັນກໍເລີຍເອົາໃຫ້ງົວກິນ ຍັງບໍ່ຫຼາຍເນາະ. ສ່ວນນີ້ໂຕມັດກ້າທີ່ແມ່ລາວຫຼົກໄດ້ ນາກໍຍັງຊ່ຳເຫັນນີ້ແຫຼະນີ້ທຸກຄົນ ຍັງບໍ່ທັນແລ້ວ ເບິດທິດນີ້ກໍຄືຊິແລ້ວເນາະ. ງົວຄວາຍກະພຸ້ນ ກ້າໂຕແມ່ລາວຫຼົກໄວ້ມັນເຕະຍາກ ໂອ້ ລາວບໍ່ທັນເຕະເອົາ ເປັນເຫງົ້າເລີຍ. ເບິ່ງຄວາຍໂຕນັ້ນ ຄວາຍງົວກໍບໍ່ມີບ່ອນຜູກດອກພີ່ນ້ອງເອີຍ ເລັມເອົາເຈາະອີແຈະແຖວນີ້. ຄວາຍເຖົ້າໂຕນີ້ ຄວາຍອີຕຸໂຕນີ້ ຮູ້ໆ ເລີຍນີ້ ຄວາຍອີຕຸ. ສາວລາບໍ່ຄ່ອຍມາຍ້າຍມາຄຽນມັນດອກ ສາວລາຢ້ານມັນຊົນນະ ແຕ່ວ່າມື້ນີ້ຢາກລຸກຢາກຍ່າງ ກໍເລີຍວ່າຍ່າງຈັກໜ່ອຍ ຢູ່ແຕ່ຖຽງຫຼາຍ. ນີ້ ເບິ່ງຊິຕອກໄມ້ນີ້ ໂອ້ ບ່າວຕ້ອມກໍກຳລັງລົງມາໄຖນາ ເບິດທິດນີ້ພຸ້ນແຫຼະ ຈັ່ງຊິໄດ້ແລ້ວດຳນາກັບພີ່ນ້ອງເອີຍ ເພາະວ່າພວກເພິ່ນດຳສອງສາມຄົນເນາະ ຄົນບໍ່ຫຼາຍ. ແຊບອີ່ຫຼີພຸ້ນ ກິນກ້າ ກ້າຍັງໜ້ອຍໜຶ່ງ. ໂອ້ ໄກ່ນ້ອຍກໍຫາຕົ້ນນ້ຳຕົ້ນໄມ້ກິນ. ຝົນຕົກຫາກະໄຄແດ່ 4-5 ວັນແລ້ວທຸກຄົນ ລຽນຕິດເນາະ ໄປໃສກໍບໍ່ໄດ້. ຫຼັງຈາກທີ່ສາວດາຜູກງົວຜູກຄວາຍແລ້ວ ກິນເຂົ້າເຊົ້າແລ້ວ ສາວດາກໍຊິໄປເອົາໜໍ່ໄມ້ມາແກງອີກທຸກຄົນ ມື້ນີ້. ໂອ້ຍ ກິນຫຍັງ ກິນຊີ້ນໝູປາ ກິນຫຍັງກໍບໍ່ແລ້ວໜໍ່ໄມ້ນະ ຍັງຢາກແກງໜໍ່ໄມ້ ບ່າວຮຽງຢາກແກງໜໍ່ໄມ້ ຈົ່ມຢາກແຕ່ມື້ວານນີ້ ຊິໄປເອົາໜໍ່ໄມ້ມາແກງສູ່ພວກເພິ່ນກິນ. ມື້ນີ້ກໍອອກກຳລັງກາຍມື້ໜຶ່ງເນາະ ຍ່າງຄ່ອຍຍ່າງໄປນີ້ແຫຼະ ກໍບໍ່ເຈັບທ້ອງປານໃດມື້ນີ້ທຸກຄົນເອີຍ. ຂໍອອກນະທຸກຄົນນີ້ ສາວດາແວ່ເບິ່ງກ່ອນ ບໍ່ທັນໄດ້ຮອດປ່າໜໍ່ໄມ້ດອກ ມາແວ່ເບິ່ງເຫັດເຜາະກ່ອນ. ນີ້ດິ ວ່າມັນດອກບໍ່ໃຫຍ່ ມັນຍັງນ້ອຍເນາະ ມື້ນະພວກເອື້ອຍລາວເກັບ ນີ້ດອກມັນນ້ອຍ ບໍ່ໃຫຍ່ປານໃດ ເຫັດເຜາະໜັງ ເຫັດເຜາະຜາຍນະ. ໄປຕໍ່ບັດນີ້ ໄດ້ເຫັດເຜາະກຳໜຶ່ງພີ່ນ້ອງ. ມາແວ່ເອົາກະຕ່າຢູ່ຖຽງແມ່ອ້ອຍກ່ອນ. ອຶບ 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 ຄວາມຮ້ອງ. ກະຕ່ານ້ອຍ ມາແວ່ເອົາຢູ່ຖຽງເພິ່ນ. ເຮັດຫຍັງ? ກໍພັດ ກໍພັດ. ເຮັດຫຍັງກໍພັດ? ບໍ່ດຳບໍ່ນະມື້ນີ້? ບໍ່ ບໍ່ ບໍ່. ປະລະບໍ່? ເອົາມາລະກະຕ່າບອຍ. ເອົາກະຕ່າເລື່ອງລູກ. ເຮັດຫຍັງລະກິນ? ພໍ່ໃຫຍ່ຈ້ອຍ ບໍ່ ເອົາກະຕ່ານ້ອຍພຸ້ນ ຊິແກງໜໍ່ໄມ້ແລ້ວມື້ນີ້ກໍໄດ້. ເຂົ້າກໍໜໍ່ໄມ້ພຸ້ນແຫຼະ ບັດນີ້ພີ່ນ້ອງເອີຍ. ມາແວ່ເອົາກະຕ່ານຳແມ່ອ້ອຍ ເອົາແຕ່ພໍແກງກໍພໍແຫຼະ ສາລາຊິບໍ່ໄດ້ຫາຫຼາຍເນາະ ເອົາຊ່ຳເຮົາພໍແກງ. ມາເບິ່ງໜໍ່ໄມ້ກ່ອນ ເບິ່ງກ່ອນ ຄືວ່າເຫັນອັນໜຶ່ງເນາະ ເດ້ ມັນກໍໃຫຍ່ເຕີບ. ມາມື້ນະກໍບໍ່ຄຳຫຼາບໍ່ເຫັນ ເກືອບມັນຫ່ຽວທຸກຄົນ. ນ້ຳກຳລັງບົກແດ່ ຝົນຊິມາຕໍ່ອີກແຫຼະ ຕອນບ່ອນທີ່ວ່າປາຖືກຫຼາຍໆຫັ້ນນະ ຕອນຜີປາສາມາໃກ້ຜີປາສາອີກແລ້ວ. ກໍໜໍ່ໄມ້ກັນຢູ່ນອກກໍນ້ຳຖ້ວມເບິດທຸກຄົນ. ສາລາຊິລອງອອກໄປເບິ່ງ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ມາເບິ່ງ ເບິ່ງກ່ອນ. ໜໍ່ໄມ້ໂຈດ. ໂອ້ ນີ້ເດ້ ມີຢູ່ທຸກຄົນ. ໂອ້ຍ ຝົນກໍຕົກ ພໍຝົນບັດນີ້. ໜໍ່ໄມ້ໂຈດທຸກຄົນ ໃຫຍ່ເຕີບ ໜໍ່ໄມ້ໂຈດກ້ຽງນະ. ໄປ ພຸ້ນ ສາລາຊິເລາະອອກໄປຫາທາງນອກ ຂ້າງຫ້ອງພຸ້ນແຫຼະ ລາວກໍຊິເລາະເມືອເລີຍເນາະ ພໍແກງແລ້ວກໍຊິເມືອ. ປາດນ້ຳ ຢ່າ ບູນ້ຳ. ໂອ້ ທາງຊິໄປກໍມີນ້ຳຮ່ອງເຕັມເລີຍທຸກຄົນເອີຍ. ນ້ຳຮ່ອງຮັກ. ໃຄແນ່ ແຕ່ວ່າມັນບໍ່ມີປີກນະທຸກຄົນ. ຄັນມີປີກນີ້ແລ້ວເລີຍ ບໍ່ຫານຂ້າມ. ນີ້ ໂອ້ຍ ເປັນຕາຍາກ. ແໜງມັນມີສອງອັນ. ໂຕນີ້ຢູ່ແປນໆໜຶ່ງ. ໂອ້ ໂອ້ ມັນຢູ່ແປນ. ໜໍ່ໝາກຍາວມັນໂຕນີ້ທຸກຄົນເອີຍ. ຈອມເອົາ ມັນຍາວໂພດ ກະໃສ່ກະຕ່າບໍ່ຫວິດ ອ່ອນໆ ສາວລາສັບ. ສາວລາໄດ້ໜໍ່ໄມ້ພໍແກງແລ້ວທຸກຄົນເອີຍ ຊິໄດ້ເມືອແລ້ວບັດນີ້ເນາະ ນີ້ກໍພໍແລ້ວ. ຜັກກະແຍງບ່າວຕ້ອມເກັບໄວ້ໃນຄັນນາເອົາມາເລີຍ ໃສ່ແກງໜໍ່ໄມ້ອ່ອນໆເນາະ ແຊບ. ຂຶ້ນເມືອທ່ຽງບັດ ແມ່ສາວກຽງດຳນາ ສາວລາກໍຊິເລາະເມືອແລ້ວແຫຼະນະ. ປາເດັກນ້ອຍສອງຄົນຢູ່ທ່ຽງ ຄັກລະບໍ່ ຢືນເຮັດຂ້າງຢ່າງເລີຍ ຮະ ໂອ້ ໃຫ້ກິນຕໍກ້າແຕ່ເຊົ້າ. ງົວຊຸມນີ້ກໍນອນລະ ສົງໄສຊິອີ່ມເບິດລະ. ໂອ້ ຂະໜາດ ໄດ້ໜໍ່ໄມ້ພໍແກງ ຂຶ້ນເມືອທ່ຽງ ເມືອຕົ້ມ ເມືອປອກຖ້າສາວກຽງພຸ້ນແຫຼະເນາະ. ແກງໃສ່ກະປູເນົ່າໄດ້ມື້ນີ້ ພໍ່ຂ້າກະປູເນົ່າໄວ້ພີ່ນ້ອງ. ໜໍ່ໄມ້ກໍບໍ່ໄດ້ໄປໄກດອກ ແຖວນາເຮົາຫັ້ນແຫຼະ. ອັນເຮັດຫຍັງ? ກິນເຂົ້າ. ເອົາແກງບາດນີ້ ໃຫ້ນ້ອງພາຍແກງ. ຊິເມືອເລີຍບໍ່? ໂອ້ ເມືອກໍມັນກ້າມພຸ້ນແຫຼະ ຕອນບ່າຍພຸ້ນ. ຊິພາໄປໃສ່ແກງໜໍ່ໄມ້ກ່ອນ. ພໍດີແລ້ວມັນບໍ່ຕົກມື້ນີ້ກໍອອກໄປເລີຍ. ກິນເຂົ້າແລ້ວກໍເມືອບັດນີ້ ພໍດີມັນກາມພຸ້ນທະ ເຫັດເຜາະໄດ້ກຳໜຶ່ງ ເຫັດເຜາະກໍມີ ເອີ ໂລດ ນີ້ ເຫັດເຜາະກໍໄດ້ກຳດຽວເດ້ນີ້. ໄມ້ແລ້ວຊິເມືອບ້ານປາອີກແລ້ວ ຄັນມັນແດດ ຄັນຝົນຕົກກໍບໍ່ໄດ້ເມືອຄືເກົ່າ. ປອກ ໄປຢູ່ພູຫຼາຍມື້ ລົງມາກິນແກງໜໍ່ໄມ້ຄືເກົ່າ ບໍ່ຢາກຊີ້ນໝູປາ ກິນຫຼາຍເຈັບແຂ້ວ ແກງໜໍ່ໄມ້ບໍ່ເຈັບແຂ້ວ ກິນຫຼາຍກໍດີ ກິນຊີ້ນໝູຈົນເຈັບແຂ້ວ ມັນຈັ່ງແຊບເນາະ. ເບິ່ງໝໍ້ໂພດ ລໍຈືດແລ້ວ ທຳການແກງເລີຍ ເຕັມໝໍ້. ເບິ່ງແຕ່ຄົນຕຳເຂົ້າເບືອກໍແຊບແລ້ວ ຕຳໃຫ້ມັນແຊບເດີ. ຕຳຈັ່ງໃດຕຳໃຫ້ມັນແຊບ ແກງໜໍ່ໄມ້ມັນນົວ ໃສ່ຜົງນົວຫຼາຍ ໆ ໃສ່ຜົງນົວເຄິ່ງຊ້ອນ ເຄິ່ງຖົງ ອະລ່ອຍ. ຜັກກະແຍງເຮົາກໍມີຮຽບຮ້ອຍ ແຊບ ກະປູເນົ່າໃສ່ໄປ ຮຽບຮ້ອຍ ແກງໜໍ່ໄມ້ໝໍ້ໃຫຍ່ ມີກະປູເນົ່ານຳ. ໂອ້ ກະປູເນົ່າ ໃຜຊິກິນ? ເຂົ້າໃຫຍ່ ແກງໜໍ່ໄມ້ທຸກຄົນ ມາເດີ ກິນນຳກັນ ກໍກິນເອງເຮົານີ້ລະ. ແຊບບໍ່ສະຕອຍ? ເຮົາຊິງົດນຳເຮົາອີກຫຍັງ ມັນແຊບນຳສະຕອຍຕຳເຂົ້າເບືອນີ້ຈັກ. ເບິ່ງແກງບໍ່ມີປະໂຫຍດຫຍັງເລີຍ. ບັດຄົນໄປຫາເດ້ ມັນແຊບນຳຄົນໄປຫາພຸ້ນຈ້ະ. ເຂົາກິນອີ່ຫຍັງບໍ່ສອງຄົນ? ກິນກະປູ ກິນເຂົ້າຈ້ຳປາແດກ ມາພີ່ນ້ອງ ແຕ່ເຊົ້າ ແຊບນຳກັນ ແກງໜໍ່ໄມ້ ແກງໜໍ່ໄມ້ຢ່າງດຽວ ຊີ້ນໝູເຕັມຫິ້ງກໍບໍ່ຢາກ ໝູ ເຜັດເຕີບເນາະ ບໍ່ເຫັນຫຸ່ງເນາະ ມັນຮ້ອນ ຂ້ອຍມັກວ່າມັນ ມັນຕົ້ມໂດນໂພດ ຖ້ວຍມືເພິ່ນເອົາໃສ່ກູເດ້ ມັນນັ້ນເຢັນ ຖ້ວຍກູເສຍກູກໍເອົາ ເອົາມາໄວ້ຢູ່ແກງໜໍ່ໄມ້ກູວ່າ ບໍ່ ມັນຕົ້ມໃຫຍ່ກວ່ານີ້ ແບບເຂົາຂາຍເຝີ ໃຫຍ່ ເບີດເພີນີ້ ໂອ້ຍ ເວົ້າບັກຄົນງານຂອງແອມ ກິນຫຍັງຫຼາຍ ແມ່ມຶງຄືບໍ່ມາໃສ່ກູ ມີເບິ່ງກໍໄດ້ເລືອດອີກ ເຫັນບໍ່? ລາວບອກວ່າ ລາວບອກວ່າລາວບໍ່ພາໃສ່. ໂອ້ ເຂົາຈະອ້າງນະ ໄປສອນເຂົາເຮັດຫຍັງ? ກໍແຕ່ເກົ່າໃຫ້ມັນໃຫຍ່ ກໍສ້າງ ມັນກິນເປັນເຮົາ ເອົາເປັດເພາະ ເອົາມາຕົ້ມ ເອົາມາຕົ້ມສຸກ ບໍ່ໃສ່ມັນຂຶ້ນ ງາມ ຍັງແຂງເອົາ ບໍ່ໄດ້ປາແບງເຂົາ ຫາປາຫຍັງ ເຂົ້າອີ່ມແລ້ວຊິເມືອ ເອົາບັກບົກເມືອນຳ ເອົາມາແຕ່ພູ ມາຫາກິນເບິດໄຫ ມັນອຶດ ເອົາຜັກກະແຍງ ນີ້ຫັ້ນ ປ້ຳຖິ້ມເບິດຢູ່ໃນໜ້າກໍດີ ເອົາເບິດຫັ້ນແຫຼະ ເອົາໄວ້ທາງຫຼັງລົດພຸ້ນ ມັນປຽກ ໃຫ້ດຽວເດີ ໃຫ້ໃຫຍ່ເຮົາຫັ້ນບໍ່ ແຊບເດ້ເນາະພໍ່ເນາະ ກິ້ວເຂົ້າຮ້ອນໆ ຫັ້ນ ໂອ້ຍ ມັນແຫ້ງໆ ຄາແລ້ວຢ່າໂທມາເອີ້ນໄດ໋ ບໍ່ຄາດອກ ໄປທາງບັນດານພຸ້ນ ບ່າວຮຽງກັບສາວຕ້ອຍຊິເມືອໜອງແສງແລ້ວພີ່ນ້ອງ ໂອ້ຍ ໄກ່ຂີ້ໃສ່ລົດພຸ້ນ ບ່າວຮຽງກັບມາເມືອບ້ານບໍ່ໄດ້ ບ້ານບໍ່ໄດ້ພີ່ນ້ອງ ກັບມາ ອອກຈາກທາງບໍ່ໄດ້ ແນ່ ໂອ້ ທາງດີໂພດ ເມືອບໍ່ໄດ້ຊ້ຳ ກັບມາຄືເກົ່າ.